句型操练。 ການຝຶກຮູບປະໂຫຍກເນາະ. ເຮົາມາເບິ່ງຂໍ້ທີໜຶ່ງ. 你是不是感冒了？ ເຈົ້າບໍ່ແມ່ນເປັນຫວັດແລ້ວບໍ? ມາເບິ່ງຮູບເນາະ, ມີຮູບນອນ ແລະກະຮູບກາເຟເນາະ. ນອນແປວ່າ 睡觉, ກາເຟແມ່ນ 喝咖啡ເນາະ. ມາຕໍ່ຂໍ້ທີສອງ. 昨天我去游泳了。 ມື້ວານຂ້ອຍໄປລອຍນ້ຳແລ້ວ. ຕົວນີ້ແມ່ນເລືອກເອົາຮູບເນາະ, 买东西 ຊື້ເຄື່ອງ, ມາເຕີມໃສ່ຕົວໜັງສື 游泳ເນາະ, ໄປລອຍນ້ຳ, ແລ້ວກະ 换钱 ປ່ຽນເງິນ, ແລ້ວກະ 取包裹 ໄປເອົາພັດສະດຸ, ມາເຕີມໃສ່ຕົວໜັງສືສີແດງ 游泳ເນາະ. ມາທີ່ກັນຂໍ້ທີສາມ. 你吃药了吗？ ເຈົ້າກິນຢາແລ້ວບໍ? ຖ້າວ່າຊິຖາມມາຮູບ ມາຖາມເປັນຮູບເນາະ. 你吃饭了吗？ ເຈົ້າກິນເຂົ້າແລ້ວບໍ? 你还书了吗？ ເຈົ້າສົ່ງປຶ້ມແລ້ວບໍ? ມາຂໍ້ທີ ຕີເລັກຕອນຮ້ອນ. 伸著大腿。你怎么了？ ເຈົ້າເປັນຈັ່ງໃດ? 你哪儿不舒服？ ເຈົ້າບໍ່ສະບາຍບ່ອນໃດ? 你是不是感冒了？ ເຈົ້າບໍ່ແມ່ນເປັນຫວັດແລ້ວບໍ? 你吃药了吗？ ເຈົ້າກິນຢາແລ້ວບໍ? 你要不要去医院？ ເຈົ້າຊິໄປໂຮງໝໍບໍ? 第二部分 ຕອນທີສອງ 詞語 ຄຳສັບ. ຄຳສັບທີໜຶ່ງ 嗓子 ລຳຄໍ. ສອງ 發燒 ໃນວົງເລັບ 燒 ເປັນໄຂ້. ສາມ 溫度表 ບາຫຼອດວັດແທກອຸນຫະພູມ. ສີ່ 度 ອົງສາ. ຫ້າ 病 ບໍ່ສະບາຍ. ຫົກ 嚴重 ອາການເຈັບໜັກເນາະ ໃນວົງເລັບ ໜັກ ຫຼືວ່າຮ້າຍແຮງ. ເຈັດ 要緊 ອາການເຈັບໜັກ ຮ້າຍແຮງ. ແປດ 開藥 ສັ່ງຢາ. ເກົ້າ 西藥 ຢາຫຼວງ. 10 中藥 ຢາຈີນ. 11 藥房 ໃບສັ່ງຢາ. 12 藥房 ຮ້ານຂາຍຢາ.